ະໄໝ ຂໍອາລາທະນານິມົນທ່ານຍາທ່ານທຸດສະກຳ ໃຫ້ ລອດບໍ່? ບໍ່ ບໍ່ລອດ. ອັນນະ ບ້ານພໍ່ເຂົາກຽມ ມາ ຊິວ່າຈັ່ງໃດ ໄປເຂົາຢູ່ໃສ? ທາງຍ່າງນະບໍ່ຄົນນີ້? ເຂົາຢູ່ໃສ? ໂດຍ ໂດຍ. ພ້ອມກັນ ພ້ອມກັນ ນັ້ນນະ ເປັນໂຕ ໂພທິຍາມູເລ ສັກກະຍານັງ ນັນທິວັດທະໂນ ເອວັງທຳມັງວິຊະໂຍ ໂພທິ ສັກກະຍານັງ ເລີຍ 20 ພັນສາເດີລູກເດີ. ສຳເລັດ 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 ສຳເລັດຕາມປາດຖະໜາເດີ. ເຮືອນຍາທ່ານແດ່ ເຮືອນຍາທ່ານສວຍແດ່ ເອົາໄປເຮືອນຍາທ່ານສວຍ ໄປໃຫ້ເອົາອີກ ເຮືອນຍາທ່ານສວຍ. ນຳພຸດທາພິເສກຢູ່ທີ່ໄຫດ້ານໜ້າ ທີ່ເພິ່ນກະກຽມໄວ້ແລ້ວ ຂຶ້ນສູ່ໂຮງສົງ. ຕອນນີ້ທາງຄະນະສົງກໍແມ່ນກຳລັງສູດໄຊຍັນໂຕ ສູດໄຊຍັນໂຕພຸດທະກາໄຊ. ສຳລັບໝອກຕົນຍາດໂຍມຂອງພວກເຮົາທີ່ໄດ້ກະກຽມ ນ້ຳກ້ອນ ນ້ຳກ້ອນ ນ້ຳແຂງກະມາຕໍ່ເຕີມໃສ່ກັນເນາະ ເພີ່ມລົດຊາດ ເພີ່ມລົດຊາດໃນການລົດ. ຕອນນີ້ເພິ່ນກໍໄດ້ເລີ່ມສ້າງພະເຈດີເນາະ ຢູ່ທາງດ້ານໜ້າ ທາງຂ້າງໂຕນຕານເນາະ. ຕອນນີ້ຖືວ່າວັດໃໝ່ຕາແດວຂອງພວກເຮົາກໍແມ່ນໄດ້ຮຸ່ງເຮືອງເຮືອງເລື່ອງ ຈະເລີນກ້າວໜ້າຕາມຍຸກຕາມສະໄໝເນາະ. ປັດຈຸບັນນີ້ ທັງຫຼາຍຈະໄດ້ບວງສວງພະສົງທີ່ເປັນເນື້ອນາບຸນຂອງຊາວບ້ານຊາວເມືອງ ຜູ້ທີ່ນິມົນ ເພື່ອທີ່ເປັນການຍ້ອງຍໍສັນລະເສີນເນາະ ເປັນການຍ້ອງຍໍ. ເພິ່ນໜາວແລ້ວ ເພິ່ນຜືດອອກມາຍັງຫຼາຍຢູ່. ຍັງຫຼາຍ ຍັງຫຼາຍເດີ. ຕີເດີ ຕີ ອັນຕີນີ້ ນີ້ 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 ຕີຫາໜ້າທາງ. ກາຍໄປໄດ້ເລີຍເນາະ. ປະຊາສຳພັນເນາະ ລາຍຊື່ລາຍນາມເຈົ້າພາບ ເຈົ້າສັດທາ ທີ່ເພິ່ນໄດ້ເປັນເຈົ້າພາບເຈົ້າສັດທາ ສ້າງປະຕູໂຂງ ສ້າງຫ້ອງນ້ຳ ເຈົ້າພາບ ທີໜຶ່ງ ອາດຕະມາພາບຈະໄດ້ອ່ານລາຍຊື່ເຈົ້າພາບເຈົ້າສັດທາ ທີ່ເປັນແດ່ນາບຸນອັນຫຼັກ ສັດທາຫຼັກ ວັດໄມ້ຕາແຫຼວ. ສັດທາທີໜຶ່ງກໍແມ່ນສັດທາຊາວບ້ານຕາແຫຼວ ຄະນະຈັດຕັ້ງບ້ານ ພໍ່ແມ່ປະຊາຊົນພາຍໃນ ພໍ່ຕຸນ ມາດມະນີວົງ ແມ່ດວງມາລາ ມາດມະນີວົງ ພ້ອມດ້ວຍຄອບຄົວລູກຫຼານ. ສັດທາທີຫົກ ຄອບຄົວແມ່ແກ້ວ ໄຫຄຳ ປະເທດຝຣັ່ງ. ສັດທາທີເຈັດ ຄອບຄົວທ່ານ ຈັນທະພາ ແມ່ເຄືອຄຳ ວົງສາວັນທອງ ຈາກປະເທດຈັນ. ສັດທາທີເກົ້າ ຄອບຄົວແມ່ຄອນຄຳ ອິນຊີຊຽງໃໝ່ເນາະ ຈາກສະຫວັນນະເຂດເຮົາ. ສັດທາທີ 10 ຄອບຄົວແມ່ທັດສະນີ ແສນດີ ຈາກປະເທດອົດສະເຕຣເລຍ. ພົງ ມາດມະນີວົງ ທີ່ທັງພໍ່ແມ່ຄູບາອາຈານທີ່ເດີນທາງມາຮອດແລ້ວ ອາລາທະນານິມົນຮັບບິນທະບາດຈາກຄະນະສັດທາອອກຕົນຍາດໂຍມເຮົາໄດ້ເດີ້. ລຳດັບຕໍ່ໄປນີ້ ຫຼືວ່າທ່ານເບ ລຽມໄຊຍະຈັກ, ແມ່ອອກ ສຸວັນນີ ອິນທະພົມ, ສາມ ແມ່ຍ່າປ່ຽນ ມາດມະນີວົງ. ອັນນີ້ແມ່ນລາຍຊື່ເຈົ້າພາບຍ້ອນສໍຟ້າ. ລຳດັບທີສອງ ລາຍຊື່ເຈົ້າພາບສ້າງຫ້ອງນ້ຳ ກະມີຄອບຄົວຍາແມ່ແກ້ວ ໄຫຄຳ ພະນິດທະວົງ ຕະກຸນປະເສີດ, ຄອບຄົວແມ່ກິມ ພອນສະຫວັນ, ຄອບຄົວທ່ານມະໂນລາ ພະນິດທະວົງ, ຄອບຄົວນາງໂພຄຳ ວົງວຽງຄຳ, ຄອບຄົວທ້າວບຸນຄ້ຳ ນາງນ້ອຍ ມາດມະນີວົງ, ຄອບຄົວນາງແສງ ສ້າງຫ້ອງນ້ຳ. ກະຖືວ່າປັດຈຸບັນນີ້ ທາງພໍ່ແມ່ຄູບາອາຈານ ຄະນະສົງ ນຳພາໂດຍຍາທ່ານທົດສະກັນ ກະຖືວ່າກຳລັງບິນທະບາດກ້າວຂຶ້ນສູ່ສາລາໂຮງທຳ. ໂຕເດັດໆເດີ ຕອນນີ້ກໍມີສັດທາຂອງແມ່ອອກ ແວວສະຫວັນ ທີ່ເດີນທາງມາຈາກບ້ານດົງສະຫວາດ ນະຄອນຫຼວງວຽງຈັນ ຮ່ວມໂມທະນາປັດໄຈຕໍ່ຍອດຢູ່ 100,000 ກີບ. ສາທຸ. ຂໍໃຫ້ເປັນທານແກ້ວທານທິບບຸນຄ້ຳນຳສູ່ເດີ. ສາທຸ. ຕອນນີ້ພໍ່ແມ່ຄູບາອາຈານ ນຳພາໂດຍຍາທ່ານໃຫຍ່ທົດສະກັນ ກະໄດ້ກ້າວຂຶ້ນສູ່ສາລາໂຮງທຳເປັນທີ່ຮຽບຮ້ອຍແລ້ວ. ອາລາທະນານິມົນ. 12 ລ້ານບາດເດີ. 40 ລ້ານເດີ. 40 ລ້ານຫຍັງ? ກີບຫຼືບາດ? ເອົາກີບກໍໄດ້. ເອົາບາດ ສາທຸ. ແຖວສຸດທ້າຍ ສຸດທ້າຍມັນຈັ່ງເບິດເດ້. ສຸດທ້າຍບາດສຸດທ້າຍກໍເບິດແລ້ວ. ວ່າເອີຍ ແມ່ອອກໃຫ້ລູກ ໄປເນາະ. ຕອນນີ້ລໍຖ້າໃຫ້ທາງຄະນະສົງຮັບບິນທະບາດ ພະສົງສາມະເນນຂອງພວກເຮົາຮັບບິນທະບາດ ເທໂວສຳເລັດ ກໍຈະໄດ້ຖວາຍລາບເງິນລາບຄຳນະ ປະເຄນລາບເງິນລາບຄຳໃຫ້ທາງພະອາຈານພົງ ມາດມະນີວົງ. ຍາແມ່ ກໍຂໍໃຫ້ທາງເວລາເຂົ້າໄປໃນພະອາຈານພົງ. ນັ່ງປະເຄນ ຈະໄດ້ປະເຄນລາບເງິນລາບຄຳ ແລ້ວກໍຈະໄດ້ອ່ານໃບສຸວັນນະບັດໃນລຳດັບຕໍ່ໄປ. ໄຫວ້ໜ້າຫາທາງພະອາຈານພົງເດີ. ໄຫວ້ໜ້າຫາທາງພະອາຈານພົງ ຈະໄດ້ມອບໃຫ້ທາງພະອາຈານໄດ້ເປີດເປັນຜູ້ນຳພາ. ໂທລະສັບໄປແລ້ວ. ມືກ້ອງຄ່ອຍໆໄດ້ຂ້າງໜ້າ ມືກ້ອງໄດ້. ສາທຸ. ຕອນນີ້ມາອີກແລ້ວ ແກ້ວແກ່ນສັນທາດີ ກະມິ ໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸໂຫດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ປະທັກຂິນັງ ມະນັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານັນນະພັນຕະເຕ ປະທັກຂິເນ ສາທຸ. ກະຂຶ້ນໄປແລ້ວຍອດທີໜຶ່ງ. ຫຼັງຈາກນັ້ນຂໍອະໄພເນາະ ອາດຕະມາພາບໃນນາມພິທີກອນ ກະແມ່ນອ່ານຕາມໜັງສືທີ່ເພິ່ນຂຽນມາ. ເພິ່ນມາແຈ້ງວ່າຍອດທີໜຶ່ງມື້ກີ້ ເຈົ້າພາບເຈົ້າສັດທາຫຼັກລະແມ່ນທາງ ພ.ບຸນມີ. ຍອດທີສອງ ກະໜ້າຈະແມ່ນທາງຄອບຄົວແມ່ໄຮຄຳ ແມ່ແກ້ວໄຮຄຳ. ຍອດທີສາມກະໜ້າຈະແມ່ນຄອບຄົວແມ່ຫຍັກປ່ຽນເນາະ. ກະຖືວ່າບຸນທັງໝົດ ທັງສາມທ່ານ ທັງສາມຄອບຄົວ ສາມຍອດ ກະແມ່ນໄດ້ຂຶ້ນຕັ້ງໄວ້ ບັນຈຸໄວ້ຢູ່ທີ່ປະຕູໂຂງ ວັດໃໝ່ຕາແຫຼວຂອງພວກເຮົາເນາະ. ກະຖືວ່າໄດ້ບຸນຮ່ວມກັນເນາະ ລາຍຊື່ລາຍນາມກະແມ່ນໄດ້ສະຫຼັກໄວ້ຢູ່ທີ່ຍອດເສົາຟ້າ. ຕອນນີ້ກຳລັງກະກຽມຍອດທີສອງເນາະ ຍອດເອກຂຶ້ນໄປແລ້ວ ຍອດທີສອງ. ເອົາ ກຽມປ້ອນແລ້ວເດີ ບາດນີ້ເດີ ເຈົ້າພາບເຈົ້າສັດທາຫຼັກປ້ອນແລ້ວບໍ່ນໍ? ເອົາ ພໍ່ແມ່ຄູບາອາຈານຂອງພວກເຮົາ ກະກຽມ ສູດໄຊຍັນໂຕເດີ ບາດນີ້ເດີ. ໄຊຍັນໂຕ ໂພທິຍາມູເລ ສັກກາຍານັງ ນັນທິວັດທະໂນ ເອວັງຕະວັງ ໂຫຫິ ຈະຍະສຸ ໄຊຍະມັງຄະເລ ອະປະຣາຈິຕະພັນລັງເກ ສີເສ ປະທະວີ ປຸກຄະເລ ສັບພະພຸດທານັງ ອາຄັປປັດໂຕ ປະໂມທະຕິ ສຸນະຄັດຕັງ ສຸມັງຄະລັງ ສຸປະພາຕິຕັງ ສຸມຸຫຸດໂຕ ຈະ ສຸຍິດທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ປະທັກຂິນັງ ມະນັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານັນນະພັນຕະເຕ ປະທັກຂິເນ ສາທຸ. ອັນນີ້ກໍພໍ່ອອກນ້ອຍມາຊ່ອຍເນາະ ພໍ່ອອກນ້ອຍບ້ານເກົ່າພຸ້ນເດ້ມາຊ່ອຍນີ້ກໍ ແລ້ວກໍບ້ານເມີເດ້ ກະຕິກ ລູກຊ່າງວາວ ແລ້ວກໍກອບ ກອບແນມເບິ່ງດູ ກອບ ອັນນີ້ກອບມາຊ່ອຍ ພຸ້ນແຫຼະ ຍັງຫຼາຍພໍ່ແມ່ເອີຍ ຫາກໍໄດ້ພາວັດປ່າຫາກໍແລ້ວ. ອັນນີ້ກໍພາວັດປ່ານີ້ ພາວັດເມີຍັງບໍ່ທັນກູ້ຊ້ຳ ໜ້າຈະຄ່ຳພຸ້ນແຫຼະ ແລ້ວກໍໄດ້ວ່າສາມສີ່ຄົນໜຶ່ງນະ ຕົວນ້ອຍເຂົາກໍມີເຫັນເຂົາເນາະ ເຂົາເຮັດວຽກຢູ່ເທິງເນາະ ຕົວນີ້ເຮັດກັບພໍ່ອອກນ້ອຍ. ຫຼັງຈາກແລ້ວງານນະ ພໍ່ແມ່ອອກກໍໄດ້ເກັບຜ້າເກັບແພ ເກັບຜ້າເກັບແພ ແລ້ວກໍຢູ່ທາງເທິງກໍແມ່ນສາລາ ແມ່ນເພິ່ນນີ້ແຫຼະ ພໍ່ແມ່ອອກເອີຍເນາະ. ຕອນນີ້ແມ່ນກຳລັງເກັບມ້ຽນຢູ່ຕອນນີ້ເນາະ ຫຼັງຈາກທີ່ວ່າສຳເລັດພາລະກິດແລ້ວງານຕ່າງໆນະ ທາງຍາຄູກໍຊິໄດ້ຈົບຄລິບວິດີໂອໄວ້ພຽງສ່ຳນີ້ແຫຼະ ກໍຄລິບ ລິບວິດີໂອກັນຫຼາຍໆຄລິບທີ່ວ່າຕໍ່ກັນມາເລື້ອຍໆນະເນາະ. ກະຢ່າພາວເບີກັນເນາະພໍ່ແມ່ອອກ ເພາະວ່າຄລິບວິດີໂອກໍຫຼາຍນະ. ຂອບໃຈທີ່ຕິດຕາມຮັບຊົມເບິ່ງເດີພໍ່ແມ່ອອກ ກໍຝາກຕິດຕາມຕອນຕໍ່ໄປ ກະແຊໃຫ້ລູກໃຫ້ຫຼານໄດ້ເຫັນໄດ້ຊົມກັນເດີ.